ສະບາຍດີຈ້າ. ຈ໊ະເອ ຕຸກກະຕານ້ອຍ ຫຼາຍມື້ແລ້ວເດ້ນີ້ ໂຕດຽວນີ້ເນາະ ເນາະ. ກະຕ່າຍນ້ອຍເນາະ. ເອົາຫຍັງ ເອົາຫຍັງໃຫ້? ເອົາມາໃຫ້ບໍ່? ເອົາເຂົ້າໃຫ້ມາບໍ່? ມາກັບນອນຄັກເນາະ. ເອີຍ ໃຄແນ່ລະມັນເຫົ່າໃຫ້. ຄັນມັນບໍ່ເຫົ່ານີ້ ປ້າ ເມື່ອຄືນນີ້ກໍຄືວ່າແຫຼະ ພໍ່ແມ່ພີ່ນ້ອງ. ເຮືອນເອື້ອຍນວນເພິ່ນຍັງບໍ່ທັນແລ້ວ ບາງສິ່ງບາງຢ່າງຍັງປະໄວ້ຢູ່ກະລ່າງ. ຍາມກາງຄ່ຳກາງຄືນນະ ມີຄົນມາຈອບໆມອງໆຫັ້ນນະເນາະ. ອັນຕະລາຍ ຜູ້ຍິງຜູ້ດຽວຊ້ຳ. ໃຄແຕ່ມີໄອດອນ ແມ່ພີ່ນ້ອງ. ໄອດອນຄືນນີ້ເພິ່ນກໍວ່າຫຼັບຄັກ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດທຸກຄູ່ທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະຄືເກົ່າ ຊ່ວງເຊົ້າຂອງວັນທີ 28 ພໍ່ແມ່ພີ່ນ້ອງ. ກໍໄດ້ມາຫາເຮືອນເອື້ອຍນວນຄືເກົ່າເນາະ ເຊິ່ງກະມາຢ້ຽມຢາມຖາມຂ່າວເພິ່ນອີກ ມາອັບເດດເຮືອນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວານນີ້ກໍໄດ້ມາຊ່ວງແລງໆ ພໍ່ແມ່ພີ່ນ້ອງ. ມື້ນີ້ກໍມາຫາເພິ່ນຄືເກົ່າ. ຈັ່ງໃດກໍຍິນດີຕ້ອນຮັບພໍ່ແມ່ພີ່ນ້ອງຮັບຊົມຮັບເບິ່ງນຳກັນເນາະ. ໄປ ກ່ອນອື່ນກໍຂອບມຸກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ເອື້ອຍເພິ່ນກໍຊ່ວງເຊົ້າກໍໄດ້ຄືຊິກິນເຂົ້າກິນນ້ຳແລ້ວແຫຼະ. ເພິ່ນກໍໄດ້ຕົ້ມນ້ຳຕົ້ມໃນ ເພາະວ່າເພິ່ນຄືຊິກິນນ້ຳຕົ້ມໃຫ້ພີ່ນ້ອງເນາະ ກິນນ້ຳຕົ້ມ. ອາກາດມື້ນີ້ດີກວ່າມື້ວານໃຫ້ພີ່ນ້ອງ. ເພາະວ່າຈັ່ງໃດ ມື້ວານນີ້ມັນຍັງທັງໜາວທັງລົມໃຫ້ພີ່ນ້ອງເນາະ. ມື້ນີ້ໄຄແນ່ ມື້ນີ້ໄຄແນ່ ໜາວຊື່ໆ ແຕ່ລົມບໍ່ແຮງປານໃດ ພໍ່ແມ່ພີ່ນ້ອງເນາະ. ຊ່າງເພິ່ນກໍມາຄົບທີມຄືເກົ່າ ສອງ ສີ່ ຫ້າຄົນຄືເກົ່າ ພໍ່ແມ່ພີ່ນ້ອງ ຄົບທີມວ່າເດີ. ປາດໂທ້ ວານນີ້ເພິ່ນຢຸດມື້ໜຶ່ງ ເພິ່ນໜ້າຈະເຮັດບານປະຕູໄວ້ຖ້ານະ. ສະບາຍດີອ້າຍ. ສະບາຍດີ. ເຮັດຫຍັງນັ້ນ? ວາວ. ທະນູບໍ່? ວາວ. ວາວເລີຍ. ວາວເກົ່າເປັນໃດ? ວາວເກົ່າມັນແຮງ. ແຮງໂພດ ຂາດຊ້ຳ. ເນາະ. ຕາ ນີ້ຄືເຮືອນອ້າຍ ເຮືອນເອື້ອຍເພິ່ນ. ເພິ່ນກຳລັງເຮັດ ຄືຊິເຮັດບານປະຕູແຫຼະ ພໍ່ແມ່ພີ່ນ້ອງ. ມື້ວານນີ້ເຫັນອ້າຍແສນເພິ່ນເອົາບານປະຕູມາໃຫ້ ແຕ່ມື້ນີ້ເພິ່ນກໍສັ່ງແຜ່ນເຊລາມາແລ້ວເນາະ ແຕ່ວ່າບໍ່ຮູ້ວ່າມັນຊິມາຈັກໂມງ ອັນນີ້ຍັງບໍ່ແນ່ ພໍ່ແມ່ພີ່ນ້ອງເນາະ. ບໍ່ຮູ້ວ່າຊິມາຈັກໂມງ ນີ້ກໍບໍ່ແນ່ໃຈຄືກັນ ເພາະວ່າຄືມື້ວານນີ້ກໍ ເພື່ອເພິ່ນຊິມາ ໂອ້ ຈົນຄ່ຳໄປພີ່ນ້ອງນະ. ໂອ້ ມີສອກມີສີນຳໄປພີ່ນ້ອງ ເພິ່ນກໍຊິທາບານປະຕູຫັ້ນແຫຼະເນາະ. ຄັນມີແຜ່ນເຊລາອີກປະມານ 15 ແຜ່ນນີ້ນະ ຄືຊິຈົບເລີຍພີ່ນ້ອງ ຄືຊິຄົບເລີຍນະ ຄືຊິຄົບບໍລິບູນເລີຍເນາະ. ແຕ່ວ່າເພິ່ນຍັງບໍ່ທັນມາ ກະບໍ່ເປັນຫຍັງ ເພິ່ນກະເຮັດ ຄືຊິເຮັດຫ້ອງຂັ້ນນຳບໍ ບໍ່ແນ່ໃຈ ຄືຊິແມ່ນໄປພີ່ນ້ອງ ເພາະວ່າເພິ່ນຕີໄມ້ນັ້ນແລ້ວເນາະນະ ເພິ່ນຕີໄມ້ນະ ເພິ່ນຄືຊິເຮັດຫ້ອງຂັ້ນນັ້ນແຫຼະ ຕາມເບິ່ງລັກສະນະງານຂອງເພິ່ນເນາະ. ເຮົາກະເບິ່ງໄປນຳກັນໄປພີ່ນ້ອງ. ດຽວບ່າວນົງກໍຊິຢູ່ຈົນຮອດປະມານ ໂອ້ຍ ຕອນນີ້ກໍ 10 ໂມງກວ່າແລ້ວພີ່ນ້ອງ ຄິດວ່າ 9 ໂມງ 10 ໂມງເກືອບເຄິ່ງແລ້ວນະຕອນນີ້ເນາະ. ເພິ່ນໜ້າຈະເຮັດຫ້ອງຂັ້ນປະຕູນີ້. ໂອ້ ປະຕູນີ້ຕ້ອງເຮັດຕ່າງຫາກເນາະ ເນາະ. ກໍບໍ່ແນ່ໃຈຄືກັນວ່າເພິ່ນເຮັດປະຕູຈັ່ງໃດ ບ່າວນົງກໍບໍ່ເຄີຍເຫັນເພິ່ນເຮັດຈັ່ງໃດເນາະ ປະຕູນີ້ເນາະ. ເພິ່ນຕິດແປ້ນ ຄືຊິບໍ່ໄດ້ໃສ່ເນາະ ຄັນເຮັດປະຕູ ເຮັດແປ້ນ ໃສ່ແປ້ນ ປຶບໆໆ ເຮັດປະຕູຄັກຢູ່ ແຕ່ວ່າເອົາໄມ້ອັນນັ້ນ ເພິ່ນຄືຊິຂັນໄວ້ຊື່ໆເນາະ ພໍ່ແມ່ພີ່ນ້ອງເນາະ ເພິ່ນຂັນຫ້ອງ. ມື້ນີ້ກະເລີຍມາແຕ່ເຊົ້າແດ່ ບ່າວນົງກະເລີຍໄດ້ມາແວ່ນຳ ແລ້ວກະມາເບິ່ງບ່ອນທີ່ວ່າແມ່ເພິ່ນຊິເຮັດເຮືອນຄົວນະເນາະ ກະລາງນັ້ນແຫຼະ ບໍ່ຮູ້ວ່າເພິ່ນຊິເຮັດໝ່ອງໃດເນາະ ເຮືອນຄົວທີ່ຈະເໝາະ ພີ່ນ້ອງຄິດວ່າເຮັດບ່ອນໃດດີ? ໝ່ອງນີ້ບໍ ຫຼືທາງຫົວ? ຄັນທາງນີ້ກໍດີ ພີ່ນ້ອງ ເພາະວ່າຫຍັງ? ເຮົາປິດໄວ້ທາງນີ້ ລົມມັນກະບໍ່ອັນນີ້ ພີ່ນ້ອງ ເຮັດທາງເໜືອ ລົມມັນຈັ່ງບໍ່ພັດເຂົ້າມາ ລົມຈັ່ງບໍ່ເຂົ້າເນາະ. ຖ້າເຮັດທາງນີ້ ລົມມັນພັດເຂົ້າມາທາງນີ້ເນາະ ເນາະ ພໍ່ແມ່ພີ່ນ້ອງ ນີ້ກະຄ່ອຍວ່າກັນອີກເທື່ອໜຶ່ງ. ແມ່ເພິ່ນກໍວ່າ ຖ້າເຮືອນແລ້ວແລ້ວ ຈັ່ງວ່າກັນໃໝ່ ໃຫ້ບ່າວນົງ ຖ້າບ່າວນົງອັນນັ້ນກໍຊິມາຊ່ອຍເອື້ອຍເພິ່ນຄືເກົ່າ ໃຫ້ພີ່ນ້ອງຊ່ອຍເທພື້ນ ເພິ່ນຈັ່ງບໍ່ໄດ້ຄິດອີ່ຫຍັງຫຼາຍ. ບ່າວນົງກະຄິດແຕ່ຄລິບນີ້ແຫຼະ ພີ່ນ້ອງ ຂໍໃຫ້ໄດ້ຄລິບວິດີໂອກໍພໍແຫຼະ ກໍດີອົກດີໃຈເນາະ ເພາະວ່າເຮົາກະອາໄສຍ້ອນຈາກຄລິບວິດີໂອແຫຼະ ແຕ່ວ່າຊ່ວງນີ້ບ່າວນົງກໍຕ້ອງພະຍາຍາມຖ່າຍຫຼາຍໆ ພີ່ນ້ອງ ເພື່ອໃຫ້ມັນຮອດເປົ້າຂອງຫຼຽນ ກໍຄື 100 ຫຼຽນ ເພື່ອຈະໄດ້ຖອນໄດ້ພາຍໃນເດືອນທັນວາ ພີ່ນ້ອງ. ເພາະວ່າທີ່ໄປເອົາ Google AdSense ມື້ກ່ອນນີ້ ມັນຍັງເປັນຊ່ອງເກົ່າ ພີ່ນ້ອງເນາະ ທີ່ວ່າໄປເອົາ Google AdSense ໄປເອົາພິນມື້ກ່ອນນັ້ນແຫຼະ ມັນເປັນຊ່ອງຕັ້ງແຕ່ 5 ປີຄືນຫຼັງ ບ່າວນົງຂໍຊ່ວງເດືອນປີກາຍນີ້ວ່າຊັ້ນຊະ ປີກາຍນີ້ ຊ່ວງບ່າວນົງຢູ່ໄທພຸ້ນ ມັນຫາກະມາຮອດ ພີ່ນ້ອງ ໂອ້ຍ ຂໍໄປເກືອບຊິຄົບປີເລີຍ ພິນຫາກະຊິມາຮອດນະ. ການສ້າງລາຍໄດ້ມັນກໍເລີຍຢຸດສະງັກໄວ້ຂອງຊ່ອງບ່າວນົງຕົວນັ້ນ ແລ້ວກໍຊ່ອງນັ້ນກໍບິນໄປເລີຍ ບໍ່ສາມາດສ້າງລາຍໄດ້ໄດ້ຕໍ່. ແຕ່ວ່າ AdSense ກໍຍັງໃຊ້ໄດ້ຄືເກົ່າ ກໍເລີຍເອົາ AdSense ເກົ່ານັ້ນເຊື່ອມກັບຊ່ອງ YouTube ໃໝ່ນີ້ນະ ຫຼືເອົາ YouTube ໃໝ່ເຊື່ອມກັບ AdSense ເກົ່າເນາະ ແລ້ວກໍເລີຍໄດ້ເລີ່ມເກັບຫຼຽນໃໝ່ເພື່ອໃຫ້ຄົບ 100 ຫຼຽນ. ບ່າວນົງກໍຈົນເບິດທາງໄປເລີຍບາດ ກໍເລີຍຕ້ອງໄດ້ສູ້ເກັບຫຼຽນອີກເທື່ອໜຶ່ງ. ເອົ້າ ກໍບໍ່ເປັນຫຍັງ ຕອນນີ້ກໍໃກ້ຊິຮອດເປົ້າແລ້ວ ຮອດ 90 ແລ້ວ ພີ່ນ້ອງເນາະ. ບໍ່ຫຍັງດອກ ບ່າວນົງພໍຊິໄດ້ຈຸນເຈືອໃນການເດີນທາງໄປມາ ໄປຫາເພິ່ນ ກໍພໍມີຂອງຝາກຂອງຕ້ອນນີ້ແລ້ວ ພີ່ນ້ອງເນາະ. ແນວວ່າອັນນີ້ກໍເລີຍມາແຈ້ງ ແລ້ວບັດນີ້ເງິນໃນ AdSense ໂຕໃໝ່ ຫຼືເງິນໃນ AdSense ໂຕສະໝັກໃໝ່ໆນະ ຊ່ອງໃໝ່ໆ ຊ່ອງກ່ຽວກັບຊ່ອຍເຫຼືອນີ້ ຊ່ອງນັ້ນນະ ກໍບໍ່ໄດ້ເລີຍ ພີ່ນ້ອງ. ເງິນທີ່ມັນມາເດືອນຕຸລາ ກັນຍາ ຊ່ວງກັນຍາ ຕຸລາ ກໍບໍ່ໄດ້ ກໍບໍ່ໄດ້ ເພາະວ່າມັນຍັງຢູ່ໃນ AdSense ໂຕໃໝ່ ເພາະວ່າສິ້ນເດືອນແລ້ວມັນແລ່ນເຂົ້າ AdSense ເລີຍນະ ພີ່ນ້ອງ. ຄັນວ່າຕອນນັ້ນສ້າງລາຍໄດ້ແລ້ວ ບ່າວນົງກໍເລີຍສະໝັກ ສະໝັກໄວໆ ຊ່ວງນັ້ນກໍມັນແບບຕື່ນເຕັ້ນດີໃຈນີ້ແຫຼະເນາະ ຄົນເຮັດສາຍ YouTube ກໍຊິຮູ້ກັນ ໄດ້ 5 ໄດ້ 10 ກໍດີໃຈນີ້ແຫຼະ ພີ່ນ້ອງເນາະ. ໂອ້ ຈັ່ງໃດກໍແລ້ວແຕ່ ພີ່ນ້ອງ ນ້ອງກໍຊິສູ້ຕໍ່ໄປ. ເອົາ ເບິ່ງບັນຍາກາດສູງໆໄປນຳກັນ ພີ່ນ້ອງ. ບ່າວນົງກໍຊິຖ້າຈົນອັນນັ້ນແຫຼະ ຈົນແຜ່ນເຊລາມາພຸ້ນແຫຼະ ເພາະວ່າບ່າວແສນເພິ່ນວ່າສັ່ງແລ້ວ ແຕ່ບໍ່ຮູ້ມັນຊິມາຈັກໂມງນີ້ນະ. ຳລັງປະກອບປະຕູນະ. ເອົາ ປະຕູບານໃຫຍ່ ປະຕູງາມເດ້ ພໍ່ແມ່ພີ່ນ້ອງ. ປະຕູໄມ້ທົນທານ. ກຳລັງປະກອບປະຕູເນາະ. ຕະ ສຸດຍອດ ສຸດຍອດ ແປັບດຽວ. ພໍ່ແມ່ພີ່ນ້ອງ ເອື້ອຍເພິ່ນກຳລັງນັ່ງຕາກແດດ ອາກາດມັນໜາວ. ໂອ້ຍ ເຮັດຫຍັງຢູ່ນະ? ຢ່າຟ້າວໄຫ້ຕິ. ສະບາຍດີຕິ. ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີຈ້າ. ຈ໊ະເອ ຕຸກກະຕານ້ອຍນີ້ຫຼາຍມື້ແລ້ວເດ້ນີ້ ໂຕດຽວນີ້ເນາະ ເນາະ. ກະຕ່າຍນ້ອຍເນາະ. ເອີ ກະຕ່າຍນ້ອຍເພິ່ນ ໄປໃສນີ້ ເຮືອນຫຼັງນີ້ນີ້ ໄປ ງຽບເນາະ. ເອີ ໄປຫຼິ້ນແລ້ວບໍ່ຈັກ. ເອົ້າ ຜູ້ລູກກໍແກະຜົມແມ່ອອກແລ້ວບັດນີ້. ມັດໃຫ້ແມ່ຄືນ. ໃຊ່ແຫຼະ ຫາເຮົາໃຫ້ແມ່ບໍ່? ໃສ່ຢາງຫັ້ນຜົມນີ້. ເອີ ມັດ ລູກຊາຍສາມ ລູກຍິງສອງ. ວ້າ ດອກມັນຄືວ່າຫຼາຍດອກ. ທັງດອງທັງບຸນແຈກຫຼາຍຊ່ວງນີ້ເນາະ ແຕ່ວ່າດອງຫຼາຍຊ່ວງນີ້. ຊິຫາເງິນທາງໃດ? ດອງນີ້ເຂົາໃສ່ເທົ່າໃດ? ເຂົາຊອຍເທົ່າໃດ? ແລ້ວ ຊອຍ 20 ສ່ວນຫຼາຍ 20 ຂຶ້ນເນາະ. ໂອ້ ຄັນເຮືອນດີນີ້ 10 ບໍ່? ງານດອງນີ້ຍິນດີນຳຕ້ອງ 20 ມີແດ່ກໍຫຼາຍຂຶ້ນກໍແລ້ວແຕ່ເນາະ ແຕ່ມາດຕະຖານແຖວນີ້ 20 ເນາະ ຜູກແຂນ. ແມ່ນຢູ່ ແຖວໃນເມືອງສະຫວັນກໍຄືກັນແຫຼະ ສະຫວັນ. ອັນເມືອງສາລະວັນ ເທົ່າໃດສາລະວັນ? ຖ້າເຂົາມາຊ່ອຍເຈົ້າ 200,000 ເຈົ້າມາຄືນ 400,000 ໂລດໃດ໋. ໂອ້ ຫ້ວຍ ອີກເທື່ອໜ້າເຮົາກໍຊິ 800,000 ແລ້ວຊະ ຄູນສອງເນາະ ຄູນຂຶ້ນເລື້ອຍໆ ເທົ່ານັ້ນ. ໂອ້ ເຂົາໄປຊ່ອຍ 50 ເຂົາມາຄືນແສນ. ເອີ ເຂົາກໍຊິຈື່ເຮົາເນາະ ເອີ ອ້າຍນີ້ ເອື້ອຍນີ້ ເພິ່ນມາຊ່ອຍເທົ່າໃດ. ແຕ່ບ້ານເຮົານີ້ ເຈົ້າ 10 ຂ້ອຍກໍຊິ 10 ຄືກັນ. 10 ເອີ ເຈົ້າຫ້າ ຂ້ອຍແຮ່ງຫ້າ. ຂ້ອຍຍັງບໍ່ຫານໃສ່ເລີຍຫ້າ. ເອີ ເຫັນຕອນນີ້ດຽວ. ໂອ້ ທີ່ວ່າ 2,000 ຈັງຫວັດມັນດົນແລ້ວ ສະໄໝແຕ່ກີ້ເດ້. ບໍ່ໄດ້ດົນແຫຼະ ບໍ່ ຜ່ານມາ 2 ປີເນາະ. ເອີ ຍັງ ຮະ ບໍ່ເຢັນບໍ່? ແຕ່ປະກັນໄພນີ້ 50. ເອີ ທີ່ແຕ່ບາງຄຳມາແນ່ ມັກໃສ່ 2,000. ໂຢ ບ້ານ ມາ ເອົາເງິນມາ ເອີ ເອົາມືມາ ເອີ ເອີ ເອົາມືມາ. ໜາວບໍ່? ດຽວກະລ້າງກັນ ທາງບ້ານກະລ້າງ ຂ້ອຍກະຖືກ ຈັງວ່າ ສອງດອງ ງານ ເອີ ງານດອງບໍ່? ງານດອງ ດອງນີ້ກະຫຼາຍຢູ່ ເຫັນພໍ່ວ່າເກືອບ 10 10 ນີ້ກະປາດໂທ້ເນາະ 10 ນີ້ບໍ່ໄຫວເນາະ ຜູ້ລະ 20 ຜູ້ລະ 20,000 ກີບ ປາດ 10 ຄົນແສນໜຶ່ງ. ເອີ 10 ຄົນແສນໜຶ່ງ. ບ້ານເນາະ ເຈົ້າບໍ່ມີເງິນ ເຈົ້າກໍຂໍນຳພວກຊ່ວຍເຫຼືອ ເພິ່ນກໍຊິຫາ. ເອີ ແມ່ນແນວ ເຮົາກະບໍ່ມີ ເຮົາກະຈັກຊິວ່າຈັ່ງໃດເນາະ ຊິຂໍມັນກໍໂພດເນາະ. ແມ່ນແຫຼະ ຄັນເພິ່ນໃຫ້ຫັ້ນເອົາ ບໍ່ໄດ້ຂັດ ບໍ່ໄດ້ຕິ ດີແລ້ວ ຄັນເພິ່ນບໍ່ໃຫ້ກະບໍ່ອັນນັ້ນດອກ ແຕ່ວ່າເພິ່ນກະຊ່ອຍມາຫຼາຍແລ້ວເນາະ. ລູກເພິ່ນນີ້ກະມັກຄານໄປເລື້ອຍໆ ມາພີ້ ມາພີ້ ໄດ້ຊິຍ່າງແລ້ວ ມາພີ້ ມາຢູ່ພີ້ດົນ ຄິດຮອດທາງພຸ້ນຢູ່ບໍ່? ຄິດຮອດແຟນເກົ່າຢູ່ບໍ່? ບໍ່ຄິດຮອດບໍ່ພໍ່? ບໍ່. ອ້າວ ບໍ່. ລູກເກົ່າລາວ ຍັງໂທຫາກັນຢູ່ບໍ່? ອໍ ທາງພຸ້ນກໍບໍ່ຕິດຕໍ່ມາ? ເພິ່ນນີ້ຮູ້ຈັກເບີຂ້ອຍ. ແຕ່ຮູ້ຈັກບ້ານ. ແຕ່ຂ້ອຍຫັ້ນຮູ້ຈັກອັນນັ້ນ ເບີເຖົ້າແກ່ຂ້ອຍ. ໂອ້ ເຖົ້າແກ່. ເອົ້າ ຖ້າເພິ່ນມາຫາເຈົ້າເດ້ຊັ້ນ? ບໍ່ທັນມາດອກ. ໂອ້ ຢ້ານວ່າເພິ່ນຖືກລົງເຊັນປານນັ້ນຍັງຊິຫານມາ ຖ້າມາຫາລູກມັນກໍຢ່າເລີຍ ລູກກໍພໍເນາະ. ສົມມຸດວ່າມາຢ້ຽມລູກກໍບໍ່ເປັນຫຍັງເນາະ. ບໍ່ ເອົາມາຄຳກໍຊິພົບພໍ້ຢູ່ເດ້ເນາະ. ບໍ່ແລ່ນໜີຕິ? ລູກຂ້ອຍບາງຄົນຫັ້ນ ພໍເຮັດງານຢູ່ນີ້ກໍໂທເອົາແຫຼະເງິນ ຄັນລາວບໍ່ຫາ. ອ້າວ ທີ່ຈິງມັນກໍຈັ່ງຊັ້ນແຫຼະ ເຂົາເອີ້ນວ່າຄ່າລ້ຽງລູກ. ຢູ່ໄທຈັ່ງຊັ້ນໃດ ຢູ່ໄທ ຢູ່ໃສກໍຄືເກົ່າຫັ້ນແຫຼະ. ເຂົາບໍ່ຢາກລົບກວນ ທັງເຂົາກໍບໍ່ກ້າ. ເຂົາຢ້ານ ເຂົາຢ້ານແດ່ ເຂົາເຫັນຜ່ານມາແລ້ວເດ້ ເຂົາເຫັນເລື່ອງທີ່ຜ່ານມາເນາະ. ແບບ ແມ່ນແຫຼະ ຄັນຢູ່ໄທນີ້ ຄັນຢ່າກັນໂດຍດີກໍບໍ່ໄດ້ວ່າຢ່າດອກ ຄັນວ່າເຮົາແຍກກັນຢູ່ ຫັ້ນເດ້ ທາງພໍ່ກໍຕ້ອງມີສິດລ້ຽງລູກ. ເຮືອນຜົວສົ່ງ. ໂອ້ ຜິດກັນກັບເມຍ ວ່າ ມື້ນະ. ໂອ້ ເອື້ອຍລາວກໍ ເອື້ອຍວັນທອງລາວຢາກອັນນັ້ນແດ່ນະເນາະ. ຢູ່ເຈົ້າ ຢູ່ບໍ່ມີຄວາມສຸກ. ແມ່ນ ນີ້ແຫຼະຈັ່ງວ່າ ຄັນຄອບຄົວເຮົາບໍ່ພ້ອມອີ່ຫຼີນີ້ ຈະຢູ່ມີຄວາມສຸກ ຢູ່ນຳກັນບໍ່ຢາກມີຄວາມສຸກ. ໄປເລີຍເດີພຸ້ນ ນ້ອງລົງນ້ອງແລ້ວ. ລົງນ້ອງແລ້ວ ລົງນ້ອງຫຼາຍຢ່າງນີ້ ລົງນ້ອງແລ້ວ. ເອົານັ່ງ ນັ່ງ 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 ນີ້ຄານມາພີ້ ຄານມາພີ້. ຖືກອາຍເດີ ຖືກອາຍເດີ ຜູ້ໄປຫຼິ້ນທາງພີ້ເດີ. ຫັ້ນຫາກະບວງ ຫາກະບວງໄປເອົາໃຫ້ນ້ອງເອົາລູກເອີຍ. ຄານມາພີ້ໄວ ເພິ່ນຢາກລົງແຕ່ໜອງ ເພິ່ນບໍ່ໜາວພີ່ນ້ອງ. ບ່າວຜູ້ໄທບໍ່ລົງມາເນາະ. ເພິ່ນຍາກແລ້ວເພິ່ນນີ້ ຢູ່ໄກໂພດ ດົນໆມາເທື່ອນະ. ໂທ້ ໄປພີ່ນ້ອງ ນີ້ກໍໄດ້ນັ່ງຫຼິ້ນກັບເອື້ອຍເພິ່ນ ຊຳຊາຖ້າເພັນເຊລາມາເນາະ. ກໍເຫັນບ່າວແສນບອກຢູ່ ໃຫ້ມາສົ່ງແຕ່ເຊົ້າ ແຕ່ເພິ່ນກໍຍັງບໍ່ມາ ຈັກວ່າເພິ່ນສັ່ງຢູ່ແກ້ງກອກນີ້ບໍ່? ໄກເຕີບເດ້ເນາະ. ເນາະ ໄປພີ່ນ້ອງ ມື້ນີ້ກໍບ່າວນົງກໍຊິຖ້າເພິ່ນກ່ອນ ຖ້າເພິ່ນມາ ບາງເທື່ອບ່າວແສນອາດຈະມາກໍແນ່ ບໍ່ແນ່ໃຈຄືກັນ. ເຂົາເຫັນເຮົາ ເຂົາມາຊ່ວຍ ເປີດອັນນີ້ ທີ່ວ່າຂ້ອຍລຸກທັນໄດ໋. ບໍ່ ລອກເອົາ ເອົາຫຍັງ ເອົາຫຍັງໃຫ້? ເອົາມາໃຫ້ບໍ່? ເອົາເຂົ້າໃຫ້ມາບໍ່? ມາກັບນອນຄັກເນາະ. ເອີຍ ໃຄແນ່ລະມັນເຫົ່າໃຫ້ ຄັນມັນບໍ່ເຫົ່ານີ້ ປ້າ ເມື່ອຄືນນີ້ກໍຄືວ່າແຫຼະ ພໍ່ແມ່ພີ່ນ້ອງ. ເຮືອນເອື້ອຍນວນເພິ່ນຍັງບໍ່ທັນແລ້ວ ບາງສິ່ງບາງຢ່າງຍັງປະໄວ້ຢູ່ກະລ່າງ ຍາມກາງຄ່ຳກາງຄືນນະ ມີຄົນມາຈອບໆມອງໆຫັ້ນນະເນາະ ອັນຕະລາຍ ຜູ້ຍິງຜູ້ດຽວຊ້ຳ. ໃຄແຕ່ມີໄອດອນໄວ້ພີ່ນ້ອງ ໄອດອນຄືນນີ້ເພິ່ນກໍວ່າຫຼັບຄັກ. ຫຼັບຄັກ ແຕ່ເກົ່າທຳລູກຫຼານ. ໂອ້ ຂະໜາດ ປ້າ ຂະໜາດຂອງເອື້ອຍນ້ອງເຈົ້າຂອງຍັງເອົາໄປເບິດ ໄປເຊີນຜູ້ອື່ນ. ເດີ ມາເອົາເບິ່ງຊອຍເດີ ມາກໍໄດ້ນອນແລ້ວ ມັນມືດ. ມັນເບິດເລີຍເນາະ ກໍເລີຍຫຼັບແດ່ເນາະ. ຕອນນັ້ນ ໂອ້ ບັກກອງຍືນຢູ່ລະວ່າ ຊອຍເດີ ມາເບິ່ງຊອຍ. ຕອນນັ້ນກໍເລີຍເຜົາໃຫ້ ຕຳເຊັ່ນສອງເຊັ່ນ ໂອ້ຍ ບັດນອນ ອະຣຽງ ບໍ່ຮູ້ເມືອທີບເລີຍ. ອັນນີ້ປົກກະຕິນັ້ນກໍດອກກະດາອີກໜຶ່ງລະ. ໂອ້ຍ ໝູ່ມັນ ຍົກບໍ່ໄດ້ ຕະລຸມໄນ ເບິດບໍ່? ກະປູຫາໝົດໃນກະ ໃນກະຂອງ. ເອົາໄວ້ໃນໝໍ້ໜຶ່ງລະວ່າ ຈັກເອົາໄວ້ໃນໃສ ເພິ່ນຄັກ. ກິນຫຍັງນັ້ນ? ເອີ ເກັບກິນຂີ້. ເປັນກະວາຍເນາະ. ກະເຮັດໃຫ້ກັນແກ້ວນອນ ມາກັນແກ້ວກະບໍ່ໄດ້ນອນໝົດຄືນ. ໃຜທີ່ມັນຮູ້ນະ ໃຫ້ມັນນອນເດ້. ສອງເທື່ອສາມເທື່ອ. ເພາະວ່າຖ້າມາອັນນີ້ເຮົາມັນຕ້ອງເຫັນຄົນ. ໂອ້ ຄືນນັ້ນກະມັນເຫັນຄົນ ຖ້າບໍ່ເຫົ່າໄດ້ມານີ້. ມັນເຫັນຄົນມັນຈັ່ງເຫົ່າເນາະ. ນີ້ເພິ່ນຢືນທາງນັ້ນ. ໝາມັນກະເລີຍເຫັນເນາະ. ໂອ້ຍ.